ມື້ນີ້ລົມແຮງຫຼາຍພີ່ນ້ອງ. ສັ່ງອາຫານມາແລ້ວພີ່ນ້ອງ. ທາງດ້ານເທິງຂອງວັດເນາະ ກໍມີຮ້ານ ເພິ່ນຕົບແຕ່ງປະດັບປະດາສວຍງາມເນາະນີ້. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ຕອນນີ້ບ່າວສອນຢູ່ທີ່ຫາດຊາຍ ບ້ານທ່າຄໍ້ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ຄລິບນີ້ຊິພາພີ່ນ້ອງມາເລາະມາທ່ຽວແຄມຂອງ ມາເບິ່ງບ່ອນເພິ່ນກຽມງານສົງການ ຢູ່ບ້ານທ່າຄໍ້ເນາະ ເມືອງໄຊບູລີ ແຂວງສະຫວັນນະເຂດ. ປີນີ້ຫາດຊາຍກວ້າງຂວາງພີ່ນ້ອງ. ມັນປ່ຽນແລວນ້ຳ ປີກາຍແຄບ ປີນີ້ເໝາະສົມເລີຍປີນີ້. ປີນີ້ມີວົງດົນຕີເພັດພູທອງມາໃຫ້ຄວາມບັນເທີງເນາະ. ຂົນເຄື່ອງມາແລ້ວນີ້ ລົດສາມຄັນ. ປີນີ້ຫາດຊາຍກວ້າງຂວາງຄັກຂະໜາດພີ່ນ້ອງເອີຍ. ຄືດັ່ງບ່າວສອນເວົ້າແຫຼະ ນ້ຳມັນປ່ຽນແລວ ເຮັດໃຫ້ມີຫາດຊາຍທາງເທິງນີ້ຫຼາຍ. ບ່ອນຫຼິ້ນກໍມີຕູບ ມີຮ້ານອາຫານເນາະ ກຽມໄວ້ຄອຍບໍລິການນັກທ່ອງທ່ຽວແລ້ວ. ປີໃໝ່ ຫຼືວ່າສົງການນີ້ມາຫຼິ້ນມາທ່ຽວໄດ້. ຢູ່ກົງກັນຂ້າມກັບ ໜ້າຈະເປັນອຳເພີທາດພະນົມບໍ. ປີນີ້ເດີ່ນກວ້າງເນາະ ເດີ່ນກວ້າງເນາະປີນີ້ເນາະ. ຄັກອີ່ຫຼີ ຊ່ຳຊິຫຼິ້ນບາດນີ້ ເດີ່ນກວ້າງຄັກຂະໜາດ. ວົງຫຍັງຊິມາລົງນີ້ນ້ອງ? ຍັງບໍ່ຮູ້ວ່າວົງຫຍັງບໍ? ເຈົ້າຢູ່ບ້ານໃດຊະ? ໂອ້ ມາໄກແລ້ວ. ມີຕູບ ມີຮ້ານອາຫານໄວ້ຄອຍບໍລິການແຂກ ມາຫຼິ້ນມາທ່ຽວໄດ້. ມີຕູບມາໄວ້ຄອຍບໍລິການແຂກນັກທ່ອງທ່ຽວພີ່ນ້ອງ. ຕູບມຸງຫຍ້າຄາເນາະ ສາມາດລົງຫຼິ້ນນ້ຳໄດ້ ບັນຍາກາດດີ. ນ້ຳໜ້າຈະບໍ່ທັນເລິກ ບໍ່ເລິກປານໃດ ໜ້າຈະພຽງແອວ. ເດັກນ້ອຍໜ້າຈະພຽງເອິກ. ໂອ້ ເລິກເຕີບເດ້ເດັກນ້ອຍນະ. ມີອາຫານ ມີເຄື່ອງດື່ມໄວ້ຄອຍບໍລິການ. ນີ້ ສະບາຍດີ ຮ້ານເຈົ້າບໍ? ຮ້ານເຈົ້າເອງບໍ? ແມ່ນ ຮ້ານເຮົາ. ຮ້ານນີ້ ຫຼືຮ້ານນີ້? ສອງເລີຍ. ໂອ້ ປ້າຍອັນເກົ່າແຕ່ປີກາຍ. ຕົວເກົ່າບໍ? ນີ້ ຊື່ຈັ່ງໃດເກາະ ລືມລະ ຊື່ນ້ອງ. ຊື່ຫຍັງເກາະ? ຊື່ເທບ ເທບບໍ? ນ້ອງເທບ ແມ່ຄ້າຕະຫຼາດແກງກະເບົາເນາະ ຈື່ໄດ້ລະ. ມາຕັ້ງດົນແລ້ວບໍ່ນີ້? ມາຕັ້ງຮ້ານດົນລະ. ພໍມີລູກຄ້າຢູ່ຕິ? ຍັງຮ້ອນເນາະ. ມີບໍ່ນ້ຳເຢັນ? ອັນນີ້ວົງ ບ່ອນວົງດົນຕີຊິລົງພີ່ນ້ອງ ດົນຕີວົງໃຫຍ່ຈາກທ່າແຂກ ວົງເພັດພູທອງ. ຫ້າງຮ້ານຍັງບໍ່ທັນຫຼາຍເທື່ອເນາະ. ມີຕູບໃຫ້ນັ່ງຫຼິ້ນນັ່ງກິນ ລົງອາບນ້ຳໄດ້ເນາະ. ນ້ຳຕື້ນໆ ພີ່ນ້ອງເອີຍ ພຽງແຂ້ງນະ. ບັນຍາກາດເປັນຕານັ່ງຫຼິ້ນພີ່ນ້ອງ. ມີຜູ້ສາວມານັ່ງນຳນີ້ແຮງຄັກ. ນ້ຳບໍ່ໄດ້ເລິກພີ່ນ້ອງ ຍ່າງໄປພຸ້ນກໍໄດ້ເນາະ. ນ້ຳຕື້ນໆ ຝັ່ງນັ້ນເປັນຝັ່ງໄທ ມີເຮືອດູດຊາຍ ໜ້າຈະເປັນເຮືອລາວ. ມື້ນີ້ລົມແຮງຫຼາຍພີ່ນ້ອງ. ອາກາດ ກາດເຢັນສະບາຍຄັກຂະໜາດ ຢູ່ແຄມຂອງ ຮ້ອນກໍລົງນ້ຳ ລົມແຮງຄັກ. ສັ່ງອາຫານມາແລ້ວພີ່ນ້ອງ ເປັນຕຳໝີ່ ມານັ່ງກິນຫຼິ້ນເນາະ. ຢ່າລືມພີ່ນ້ອງ ປີໃໝ່ລາວ ຫຼືວ່າສົງການ ມາຫຼິ້ນມາທ່ຽວໄດ້ເນາະ ຫາດທ່າຄໍ້ ມ່ວນຊື່ນ ຄົນຫຼາຍແນ່ນອນ. ວົງດົນຕີເພັດພູທອງ ມາໃຫ້ຄວາມບັນເທີງ. ປີນີ້ຫາດກວ້າງຂວາງ ຄັກຂະໜາດນະ. ລົມແຮງຢູ່ແຄມຂອງນະ ບ່ອນທີ່ວົງດົນຕີຊິລົງຈົນລົ້ມພີ່ນ້ອງ ເສົາມັນລົ້ມ. ດ້ານເທິງຂອງວັດກໍມີຮ້ານ ເພິ່ນຕົບແຕ່ງປະດັບປະດາສວຍງາມແລ້ວນີ້ ທາງລົງຫາດເດ້ນີ້ ກຽມໃສ່ສົງການ. ນີ້ກໍເປັນຄລິບພາບບັນຍາກາດເນາະ ບ່າວສອນພາພີ່ນ້ອງໄປເລາະໄປທ່ຽວຫາດບ້ານທ່າຄໍ້ ເມືອງໄຊບູລີ ແຂວງສະຫວັນນະເຂດ. ເອົາ ນີ້ຂໍປິດຄລິບນີ້ໄວ້ສ່ຳນີ້ກ່ອນເດີພີ່ນ້ອງ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ ສະບາຍດີ.